ສະບາຍດີທຸກຄົນ, ຕອນນີ້ບັນຍາກາດຕອນແລງ ບ່າວເພັດກະຊິໄປໃສ່ມອງກັບນ້ອງຊາຍເນາະ. ນີ້ຄືວ່າມອງເຮົາທຸກຄົນ ໄປໃສ່ກະຄືວ່າຢູ່ນຳສິລະນອງບ້ານເຮົາທຸກຄົນ. ມື້ນີ້ບ່າວເພັດກະມີເວລາເນາະ ດຳລົງຊີວິດແບບໄປໃສ່ມອງຢູ່ທຳມະຊາດນຳສິລະນອງເນາະ. ເຫັນບໍ່ ນີ້ທຳມະຊາດນຳສິລະນອງບ້ານເຮົາແຫຼະທຸກຄົນ. ມ່ວນຫຼາຍເນາະ. ຫຼັງຈາກບ່າວເພັດກະເມືອທາງໄຮ່ເນາະ, ອັນນີ້ຄືວ່າຕອນແລງ ບ່າວເພັດກະໃສ່ມອງເດີທຸກຄົນເດີ. ເປັນຈັ່ງໃດກະໄປເບິ່ງນຳກັນເນາະ, ໄປນຳກັນເລີຍທຸກຄົນ. ຊິໄດ້ຫຼືບໍ່ໄດ້ປາກະບໍ່ຮູ້ຄືກັນທຸກຄົນ, ໄປເບິ່ງນຳກັນແຫຼະເນາະ. ມື້ນີ້ຄືວ່າບ່າວເພັດກະຊິມາຖ່າຍຄລິບວິທີດຳລົງຊີວິດແບບວ່າໃສ່ມອງໄລ່ປາທຸກຄົນເນາະ. ເຫັນບໍ່? ນີ້ທຸກຄົນ ຄືວ່າຜູ້ສາວນ້ອງໆກະຈັກໄປເຮັດຫຍັງຢູ່ນີ້. ດຽວບ່າວເພັດກະຊິມາຖາມ. ໂອ້ ເນາະທຸກຄົນ ອັນນີ້ ສະບາຍດີ ສະບາຍດີ. ສະບາຍດີ. ເອົ້າ ຄືບັງໜ້າ ເບິ່ງກ້ອງແດ່. ເຮັດຫຍັງຢູ່ນີ້? ບໍ່ເຮັດຫຍັງ. ໂອ້ ເອົ້າ ຊິໄປໃສລະ? ມາເວົ້າກັນກ່ອນ ນຳກັນກ່ອນຫາ. ທະນົງໃຜນີ້? ບໍ່ ທະນົງເຈົ້າບໍ່? ເອົ້າ ທຸກຄົນ ສາວອາຍກ້ອງເນາະ, ສາວນ້ອຍສາວງາມບ້ານເຂດຊົນນະບົດບ້ານປ່າທຸກຄົນ. ອັນນີ້ກໍຄືວ່າຜູ້ສາວຖ້າປາຂະຍອງອອກ ແລ້ວກະເພິ່ນກະຊິມາສອນທຸກຄົນ. ອັນນີ້ເປັນທະນົງຜູ້ສາວເມື່ອກີ້ເນາະ, ບໍ່ເປັນຫຍັງ ເພິ່ນກະບໍ່ກ້າເວົ້າ ບໍ່ກ້າເຂົ້າກ້ອງ. ບ່າວເພັດກະຊິຖ່າຍທະນົງນີ້ ເຫັນບໍ່? ແບບນີ້ເລີຍ ນີ້ເຫັນບໍ່? ປາ ທຸກຄົນ ໃຜແດ່ເຄີຍເຫັນເນາະ ວິທີບ້ານນອກບ້ານນາ ບ້ານປ່າບ້ານດົງ ດຳລົງຊີວິດ ມາສອນປາຂະຍອງຢູ່ນີ້ ກໍຄືວ່າຢູ່ນຳສິລະນອງນີ້ ຄືວ່າຢູ່ນີ້ເນາະ ເວລາມັນອອກ. ອັນນີ້ກໍຍັງບໍ່ທັນອອກທຸກຄົນເນາະ. ຄັນອອກກໍຄືຊິໄດ້ເດ້ທຸກຄົນ. ນີ້ແຫຼະ ທະນົງເຮົາເຮັດແບບໂບລານ ເຄີຍສອນແຕ່ກ່ອນແຕ່ກີ້ທຸກຄົນ. ປາ ເຫັນບໍ່ ທະນົງງາມໆນີ້. ຜູ້ສາວກໍບໍ່ກ້າເຂົ້າກ້ອງທຸກຄົນ ບໍ່ເປັນຫຍັງດອກ. ນີ້ ເວລາຂ້າພະເຈົ້າໄດ້ຖ້າປາຂະຍອງອອກ ກໍເພື່ອວ່າມັນຊິອອກຕອນໃດກໍບໍ່ຮູ້ ແຕ່ວ່າຖ້າຢູ່ນີ້ມັນຮົ່ມ ມີຫີນ ຕາຝັ່ງຫີນນ້ອຍໆນີ້ທຸກຄົນ ເຫັນບໍ່? ອັນນີ້ຈະເປັນຄຸເນາະ ເພື່ອສອນໄດ້ກໍໃສ່ຢູ່ຄຸ. ຕອນນີ້ບໍ່ມີໃຜຊິມາສອນແລ້ວທຸກຄົນ, ປາຂະຍອງກໍບໍ່ທັນອອກເນາະ ຢູ່ນີ້ເນາະທຸກຄົນເນາະ. ນີ້ເຫັນບໍ່? ນ້ອງນັ້ນກະກຳລັງໄປເບິ່ງນະທຸກຄົນ ວ່າມັນຊິອອກບໍ່. ຄືຊິບໍ່ໄດ້ອອກແຫຼະມື້ນີ້ເນາະທຸກຄົນເນາະ. ຕົວເພັດກະໄປໃສ່ມອງ ແຕ່ວ່າໄດ້ເຫັນນ້ອງຖ້າສອນປາຂະຍອງຢູ່ນີ້ ກະເລີຍຖ່າຍຄລິບກ່ອນທຸກຄົນ. ເວລາຊິໄປໃສກະໄດ້ເນາະ ຖ່າຍພວກນ້ອງດຳລົງຊີວິດ ຫຼືວ່າເຮົາມື້ນີ້ກໍໄປຫຼິ້ນ ມາຫຼິ້ນມາແອ່ນແຖວແຄມນ້ຳລຳຊີນີ້ເນາະ. ໂອ້ຍ ທຸກຄົນເອີຍ ຜູ້ສາວກໍໄປແລ້ວ. ໂອ້ຍ ຢ້ານອາຍກ້ອງນີ້ກະດາກ ຢ້ານແທ້ຢ້ານວ່າກ້ອງຜູ້ສາວນີ້ເນາະ. ຈັກໄປໃສແລ້ວທຸກຄົນເອີຍ ບໍ່ເຫັນເລີຍ. ໂອ້ຍ ຢ່າແຫຼະ ນີ້ແຫຼະ ຢູ່ນີ້ແຫຼະ ຄືວ່າຄັນເວລາປາຂະຍອງອອກ ກະຫຼາຍໆຄົນກະມາຮ່ວມນຳກັນ ສອນນຳກັນທຸກຄົນ. ຕອນນີ້ກະບໍ່ມີແລ້ວ ມັນບໍ່ອອກແລ້ວ ກະເລີຍບໍ່ມີໃຜມາສອນເນາະ. ອັນນີ້ຄືວ່າບ່າວເພັດກະມາເລາະມາທ່ຽວຢູ່ນ້ຳເຊ ມາຫຼິ້ນມາແອ່ນ ມາໃສ່ມອງ ດຳລົງຊີວິດແບບທຳມະຊາດບ້ານເຮົາທຸກຄົນ ບ້ານປ່າບ້ານດົງ. ເຫັນບໍ່? ອັນນີ້ນ້ອງໆກະຖ້າຢູ່ພຸ້ນແຫຼະ ບ່າວເພັດກະຖ່າຍທຳມະຊາດກ່ອນເນາະ. ປະມານນີ້ແຫຼະທຸກຄົນ ມື້ນີ້ບ່າວເພັດກະດຳລົງຊີວິດໄປໃສ່ມອງເດີທຸກຄົນເດີ. ວ່າຊິຖ່າຍນ້ອງໆໄປສອນປາຂະຍອງກັບ ເບິ່ງນີ້ ບໍ່ໄດ້ສອນແລ້ວ ເພິ່ນວ່າມັນບໍ່ອອກແລ້ວ ເພິ່ນກະຢ້ານກ້ອງແດ່ທຸກຄົນເອີຍ. ໂອ້ ແບບນີ້ແຫຼະ ເຮົາກະຢູ່ບ້ານນອກບ້ານນາ ເປັນຄົນບໍ່ໄດ້ຮຽນໜັງສືເນາະທຸກຄົນເນາະ. ບໍ່ມີຄວາມຮູ້ ກໍຄືວ່າແບບເຂົ້າກ້ອງກະອາຍ ເວົ້າພາສາລາວກະບໍ່ເປັນທຸກຄົນ. ບໍ່ເປັນຫຍັງເນາະ ເຮົາຢູ່ຕາມຊົນນະບົດ ຊົນເຜົ່າບຣູບ້ານເຮົາເນາະ. ຫຼາຍໆຄົນກໍບໍ່ໄດ້ຮູ້ແດ່ ບໍ່ຄືຄົນລາວເດ້ທຸກຄົນ ສະຫຼາດເນາະ. ນ້ອຍໆກໍເວົ້າເກັ່ງ ເຂົ້າກ້ອງໄດ້. ເຮົາຢູ່ບ້ານນອກບ້ານນາ ອາຊີບກໍແບບນີ້ ມີແຕ່ຕາກແດດຕາກຝົນ ເອົາຫຼັງສູ່ຟ້າ ເອົາໜ້າສູ່ດິນ ດຳລົງຊີວິດແບບທຳມະຊາດ ຊ່ວຍອີ່ແມ່ອີ່ພໍ່ທຳມາຫາກິນທຸກຄົນເອີຍ. ອັນນີ້ຈະເປັນນ້ອງໆ ເຫັນບໍ່? ຍັງຖ້າບ່ອນຄືເກົ່າ ບ່ອນນັ້ນຄືເກົ່າທຸກຄົນ ເຫັນບໍ່? ເພິ່ນກະ ໂອ້ຍ ຈັກຊິໄດ້ສອນຫຼືບໍ່ໄດ້ກໍບໍ່ຮູ້ແຫຼະ ບໍ່ຮູ້ແຫຼະ ແຕ່ວ່າຖ້າເຫັນເຂົາສອນຈັກໜ້ອຍ ບ່າວເພັດກໍຊິມາຖ່າຍອີກເນາະທຸກຄົນເນາະ. ເອົາ ໃຜເຫັນຄລິບນີ້ແລ້ວກໍຢ່າລືມຮັບຊົມຮັບຟັງເດີ ໄປເປັນກຳລັງໃຈໃຫ້ບ່າວເພັດ ໄປເບິ່ງແຕ່ຕົ້ນຈົນຈົບເນາະ. ອັນນີ້ກໍບ່າວເພັດກໍຊິໄປໃສ່ມອງກ່ອນທຸກຄົນ. ເອົາລະທຸກຄົນ ຕອນນີ້ກໍຄືວ່າໄດ້ຮອດເຮືອເຫຼັ້ມບັກໃຫຍ່ໆໜຶ່ງ ເຫັນບໍ່? ເວລາເຮົາຊິຂ້າມ ຊິໃຊ້ລົດຂ້າມ ເອົາຂ້າມລົດກໍໄດ້ ເຮືອໂຕນີ້ທຸກຄົນ ປະມານສອງຄັນສາມຄັນ ເຫັນບໍ່? ເຫຼັ້ມໃຫຍ່ໆໜຶ່ງ ເຮືອນີ້ກໍຄືວ່າເຮືອພີ່ນ້ອງເຮົາທຸກຄົນ ເຫັນບໍ່? ອັນນີ້ນ້ອງໆກໍໄປນຳບ່າວເພັດ ດຳລົງຊີວິດໃສ່ມອງມື້ນີ້ ເປັນຈັ່ງໃດກໍໄປເບິ່ງນຳກັນ. ເຮົາກໍຊິຂ້າມເຊຟາກທາງນັ້ນທຸກຄົນເອີຍ ເຮົາບໍ່ໄດ້ໃສ່ຢູ່ນີ້ເນາະ. ອັນນີ້ຄືວ່າເຮົາມອງໄປໃສ່ມອງ ເຫັນບໍ່ທຸກຄົນນີ້? ນ້ອງກໍເກັ່ງຫຼາຍເດ້ ຢູ່ບ້ານນອກບ້ານນານີ້ ບ້ານປ່າບ້ານດົງ ຊົນເຜົ່າມົ້ງກອງບຣູບ້ານເຮົາ ເຫັນບໍ່? ນ້ອຍໆກໍພາຍເຮືອເກັ່ງ ດຳລົງຊີວິດເກັ່ງ ບໍ່ວ່າແຕ່ໃຜດອກ. ສະບາຍດີນ້ອງ. ຫຍັງ? ນ້ອງຊິໄປໃສນີ້? ໃສ່ມອງ. ໃສ່ມອງເນາະ. ໂອ້ ໃສ່ມອງຢູ່ໃສ? ໂອ້ ນີ້ທຸກຄົນ ນ້ອງວ່າຢູ່ພຸ້ນ ເຫັນບໍ່? ໄກເຕີບໃດ໋ ເຫັນບໍ່? ເອົ້າ ນ້ອງຄືພາຍເຮືອເກັ່ງເນາະ. ບໍ່ເມື່ອຍບໍ່? ບໍ່. ໂອ້ ທຸກຄົນ ແລ້ວເປັນຫຍັງຄືໄປໃສ່ມອງ? ຢາກໄດ້ປາ. ຢາກໄດ້ປາ ຢາກກິນປາເນາະ. ໂອ້ ນ້ອງອາຍຸຈັກປີລະ? 5 ປີ ທຸກຄົນເຫັນບໍ່? ປາ ນ້ອງ 5 ປີກໍພາຍເຮືອເກັ່ງ ເຮືອລຳ ຄົນເຫັນບໍ່ນີ້? ປາ ທຸກຄົນ ບ່າວເພັດເປັນນາຍເດີ. ນີ້ນ້ອງເຫັນບໍ່? ອາຍຸ 5 ປີ ດຳລົງຊີວິດໄປໃສ່ມອງມື້ນີ້ ຂ້າມເຊລະນອງບ້ານເຮົາ ແລ້ວກໍພາຍເຮືອເກັ່ງ. ປາ ທຸກຄົນ ເບິ່ງນ້ອງນີ້ ພາຍເຮືອກໍເກັ່ງໄດ໋ທຸກຄົນເອີຍ. ນ້ອງບ້ານໃດ? ບ້ານຂຸນຊີ. ບ້ານຂຸນຊີ. ປາ ເມືອງໃດ? ເມືອງນອງ. ເມືອງນອງ. ແຂວງໃດ? ແຂວງສະຫວັນ. ແຂວງສະຫວັນນະເຂດເນາະ ທຸກຄົນ. ນ້ອງເຄີຍໄປຫາປາແບບນີ້ບໍ່? ໄດ້ຫຼາຍບໍ່? ໄດ້. ປາ ທຸກຄົນ ເຫັນບໍ່? ບ່າວເພັດກໍໄປກັບນ້ອງໆ ໄປຄັ້ງແລກເນາະ ກໍເລີຍຖາມແນວນັ້ນແນວນີ້ທຸກຄົນ. ນ້ອງກໍຍັງໜ້ອຍ ພາຍເຮືອເກັ່ງ ເຫຼັ້ມໜຶ່ງບັກໃຫຍ່ໆເລີຍທຸກຄົນ. ຄັນເປັນບ່າວເພັດຕອນຍັງນ້ອຍ ສ່ຳອາຍຸສ່ຳນີ້ ໂຕສ່ຳນີ້ກໍຄືຊິບໍ່ໄດ້ເກັ່ງປານນີ້ດອກທຸກຄົນເນາະ. ອັນນີ້ນ້ອງ ປາ ສຸດຍອດຫຼາຍ. ເປັນຄົນລາວນີ້ຈັກເປັນຈັກບໍ່ໄດ້ພາຍເຮືອທຸກຄົນ. ອາຍຸປະມານນີ້ ໂຕປະມານນີ້. ອັນນີ້ກໍເບິ່ງພີ່ນ້ອງ ເຫັນບໍ່? ໄກເຕີບທຸກຄົນ. ປາ ຈົນເບິດຄຳຊິເວົ້າເລີຍ. ນີ້ໃກ້ຊິຮອດແລ້ວ ເຫັນບໍ່? ສຸດຍອດເລີຍ. ໂອ້ຍ ທຸກຄົນເອີຍ ຫຼັງຈາກຖາມນ້ອງໆວ່າ ອາຍຸປະມານນັ້ນປະມານນີ້ ຫຼືໄປເຮັດວຽກເຮັດງານ ແບບວ່າຈະດຳລົງຊີວິດໃສ່ມອງ ເພິ່ນກໍເຄີຍເຮັດ ເຄີຍໄປຫາທຸກຢ່າງເລີຍ ເທົ່າທີ່ຫາໄດ້ເຮັດໄດ້ເນາະ. ເຮົາກໍຢູ່ບ້ານນອກບ້ານນາ ກໍສູ້ຊີວິດຕັ້ງແຕ່ນ້ອຍທຸກຄົນ ເທົ່າທີ່ສູ້ໄຫວໄດ້. ເບິ່ງນ້ອງນີ້ ນ້ອຍໆໂພດທຸກຄົນເອີຍ ເກັ່ງອີ່ຫຼີອີ່ຫຼໍໄດ໋. ໂອ້ຍ ສຸດຍອດຫຼາຍ ເຮືອບັກໃຫຍ່ໆເຫຼັ້ມໜຶ່ງເນາະ. ຄັນແນວນີ້ຄືຊິວ່າຊິເກັ່ງແຫຼະ. ເອົາລະ ກະມາຮອດຈອດເຖິງແລ້ວບັດນີ້ທຸກຄົນ. ນີ້ ບ່າວເພັດກະເປັນຫົວໜ້າມັດເຮືອ ແລ້ວກະໃສ່ມອງ. ເຫັນບໍ່? ຕອນນີ້ກໍໄດ້ຮອດຂ້າມຝັ່ງທາງນີ້ແລ້ວທຸກຄົນ. ສຸດຍອດຫຼາຍເນາະ. ເອົາ. ອົາລະທຸກຄົນ ຫຼັງຈາກບ່າວເພັດໄດ້ຖ່າຍນ້ອງພາຍເຮືອ ນ້ອງກໍໄດ້ຂ້າມສີຝັ່ງນີ້ນຳກັນທຸກຄົນ. ບໍ່ມີຫຍັງຫຼາຍດອກ ໄປມື້ນີ້ມີແຕ່ໄປນຳລຸງຊີວິດກັບນ້ອງໆ ເຫັນບໍ່? ໂອ້ຍ ບ່າວເພັດກະຈົນເບິດຄຳຊິເວົ້າເລີຍທຸກຄົນ. ເຫັນນ້ອງພາຍເຮືອກະເກັ່ງ ເບິ່ງມື້ແລກ ຕອນແລກກີ້ນີ້ເນາະ ຄິດວ່າເພິ່ນບໍ່ໄດ້ເກັ່ງພາຍເຮືອປານນີ້ດອກທຸກຄົນ. ເຮືອບັກໃຫຍ່ໆເຫຼັ້ມໜຶ່ງກະ ໂອ້ ພາຍໄດ້ຢູ່ທຸກຄົນ. ຂະໜາດຂ້າມສີລະນອງບ້ານເຮົານີ້ມັນໄກເຕີບ ເຫັນບໍ່? ແຕ່ນີ້ຮອດພຸ້ນກະຍັງພາຍໄດ້. ໂອ້ຍ ບໍ່ວ່າຈະເປັນຜູ້ສາວເດັກນ້ອຍເຂດບ້ານນີ້ ຈົນເບິດຄຳຊິເວົ້າ ດຳລົງຊີວິດແບບໃດກະໄດ້ ບໍ່ວ່າຈະພາຍເຮືອ ລອຍນ້ຳລອຍຫຍັງ ເກັ່ງເບິດທຸກຢ່າງ ສຸດຍອດຫຼາຍເນາະທຸກຄົນເນາະ. ອັນນີ້ຈະເປັນທຳມະຊາດນ້ຳສີລະນອງບ້ານເຮົາເດີ ເຫັນບໍ່? ປະມານນີ້ແຫຼະ ໄປກະມ່ວນຫຼາຍ. ແຄມນ້ຳສີລະນອງກໍຄືວ່າມີແຕ່ດິນຊາຍເລີຍທຸກຄົນ ລົມພັດໄປ ລົມພັດໄປພັດມາກໍຄືວ່າ ໂອ້ຍ ເຢັນສົດຊື່ນເນາະ. ເອົາ ບ່າວເພັດກະຊິໄປໃສ່ມອງກ່ອນທຸກຄົນ ໄປເບິ່ງນຳກັນແຫຼະ ປະມານນີ້ເນາະ. ມ່ວນແທ້ມ່ວນວ່າທຸກຄົນ ໂອ້ຍ ໄປຕອນແລງໆນີ້ກໍຄືວ່າມ່ວນແທ້ມ່ວນວ່າ ຢູ່ແຄມສີລະນອງບ້ານເຮົານີ້ມີແຕ່ດິນຊາຍເບິດ. ໂອ້ ຈົນເບິດຄຳຊິເວົ້າເລີຍ ບ່າວເພັດກໍບໍ່ຢາກເມືອບ້ານແຫຼະຕອນນີ້ ເວົ້າແລ້ວກໍຢາກຫົວເນາະ ເພາະວ່າມັນມ່ວນ. ເຫັນບໍ່ ທຳມະຊາດບ້ານເຮົາ ມາຫຼິ້ນມາແອ່ນຢູ່ນີ້ກໍຄືວ່າ ໂອ້ ສຸດຍອດ ສຸດຍອດ. ເຫັນບໍ່ ເບິ່ງທຳມະຊາດເດ້ ແລ້ວກໍຄືວ່າຮົ່ມເຢັນສະບາຍອີ່ຫຼີ ມີຕົ້ນໄມ້ໃຫຍ່ບັກສອງອັນສາມອັນນີ້ ຢູ່ແຄມນ້ຳສີລະນອງບ້ານເຮົາອັນນີ້. ເອົ້າ ບ່າວເພັດກະບໍ່ຢາກເວົ້າຫຼາຍຢາຍຫ່າງດອກທຸກຄົນ. ໃຜເຫັນຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອບ່າວເພັດເຮັດຄລິບຕໍ່ໄປທຸກຄົນ. ແລ້ວພໍ້ກັນໃໝ່ຄລິບໜ້າທຸກຄົນ ບາຍບາຍ.